ເງິນກໍມາຮອດຈອດເຖິງແລ້ວ ພີ່ນ້ອງ ກໍມີແຕ່ລໍ ອັນນີ້ລໍເຂົ້າໄຟໃຫ້ນ້ອງເພິ່ນຢ່າງດຽວເນາະ. ເຮົາກໍມີແຕ່ຝາກນ້ອງແຕງຈິງເນາະ ຂອບຄຸນທາງພໍ່ນ້ອຍເພິ່ນແດ່ເນາະ. ໂດຍ ເອົາ ເວົ້າຜ່ານເດີ ເດີ ຂອບບຸນຂອບຄຸນພໍ່ນ້ອຍຫຼາຍໆ ທີ່ສົ່ງເງິນເອົາເຂົ້າໄຟໃຫ້ລູກ ກໍຂໍໃຫ້ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ນອນຫຼັບຂໍໃຫ້ໄດ້ເງິນໝື່ນ ຕື່ນມາຂໍໃຫ້ໄດ້ເງິນແສນ ຂໍໃຫ້ຄອບຄົວມີແຕ່ຄວາມສຸກຄວາມຈະເລີນ. ສາທຸ. ອ້າວ ພີ່ນ້ອງເອີຍເນາະ ເປີດພາບມາຢູ່ທີ່ເຮືອນນ້ອງແຕງຈິງ ພີ່ນ້ອງເອີຍເນາະ. ສະບາຍດີລະ. ສະບາຍດີ. ໂອ້ຍ ພີ່ນ້ອງເອີຍເນາະ ຊ່າງຢຸດອີກບໍ່ມື້ນີ້? ຢຸດ. ເອີຍເນາະ ຂ້າງໃນເຂົາເຈົ້າໂບກໄດ້ຈັກອັນແຫຼະ? ຫ້ອງນອນແລ້ວບໍ່? ຍັງ. ໄປເບິ່ງນຳກັນຊະພີ່ນ້ອງເອີຍ. ໂອ້ຍ ເຮືອນນ້ອງແຕງຈິງ. ໂອເຄ ຍັງເຫຼືອຢູ່ຝາໜຶ່ງເນາະ. ໂດຍ. ນຽນເດີເພິ່ນເຮັດນີ້ພີ່ນ້ອງເອີຍເນາະ. ໂອ້ ຄັກເລີຍ ນຽນຄັກເນາະ. ໄດ້ການຢູ່ ໄດ້ການຢູ່ ຂຽວຄັກເລີຍ. ໂອ້ ແໜ້ນໜາເນາະ. ຄັກໆໆ ການຢູ່ພີ່ນ້ອງເອີຍ. ຮ້ອນອີ່ຫຼີນີ້ເນາະ. ອາກາດຮ້ອນອີ່ຫຼີພີ່ນ້ອງເອີຍ. ໂອ້ ຍັງຫຼາຍເຕີບເນາະ. ຂ້າງໃນນີ້ຍັງເຫຼືອຢູ່ຫ້ອງແຕງຈິງນີ້ ຍັງບໍ່ເລີຍ. ແລ້ວກະຢູ່ນອກ ໂອ້ ຍັງຫຼາຍພີ່ນ້ອງເອີຍເນາະ. ຊ່າງເພິ່ນ ຫົວໜ້າເພິ່ນມາບໍ່ເມື່ອວານນີ້? ມາຕອນແລງນະ. ເພິ່ນເວົ້າກັນກັບພໍ່ເຈົ້າແຫຼະ? ພໍ່ນະຍັງບໍ່ໄດ້ມາ ວິດລະເມືອນະ ພໍດີພໍ່ເຮົາມາ. ຍັງບໍ່ໄດ້ເວົ້າກັນຊ້ຳຕິ? ໂດຍ. ພໍ່ໄປໃສຊະ? ຫຶ? ພໍ່ເຈົ້າໄປໃສ? ໄປຊາຍແດນ. ໄປຊາຍແດນ? ໂດຍ. ໄປຫຍັງຊາຍແດນ? ບໍ່ ນຳລາວແຫຼະ ລາວໄປ. ໄປຊາຍແດນຕະຫຼອດເນາະ ພໍ່ຕູ້ນ້ອຍ. ໄປຫາລູກບໍ່? ໜ້າຈະແມ່ນ. ໄປເຮືອນລູກກັນແລ້ວຕິ? ໂດຍ. ເນາະ. ຄ່າໄຟຢາກຖາມວ່າ ເຂົາເຈົ້າຊິເອົາເງິນເລີຍບໍ່? ບໍ່ຮູ້. ອັນຜູ້ທີ່ວ່າເຈົ້າຂອງໝໍ້ແບ່ງໝໍ້ແປງຫັ້ນນະເນາະ ຫຼືວ່າຖ້າມື້ເຮົາດຶງໄຟລົງພຸ້ນບໍ່ ຈັ່ງຊິອັນນັ້ນ ຈັ່ງຊິເອົາເງິນຫັ້ນນະ. ນ້າບ່າວກໍຢາກຮູ້. ຊ່າງໄຟ ພໍດີວ່າຜູ້ໃຫຍ່ເພິ່ນໂອນເງິນມາແລ້ວລະ ພີ່ນ້ອງເອີຍເນາະ. ໂອນເງິນມາຄ່າໄຟນີ້ແຫຼະເນາະ ຄ່າເຂົ້າໄຟບ້ານນ້ອງແຕງຈິງນີ້ແຫຼະເນາະ. ກະມີແຕ່ຮອດມື້ມັນ ເພິ່ນກະຊິມາ ອັນນີ້ພີ່ນ້ອງເອີຍເນາະ ກະຊິມາດຶງເຂົ້າໃຫ້ຫັ້ນແຫຼະເນາະ. ກະຄ່ອນຂ້າງຊິໄກເຕີບ ໄກແຮງແຫຼະພີ່ນ້ອງເອີຍເນາະ. ເສົາໄຟນີ້ ເສົາໃຫຍ່ນີ້ກະບໍ່ໄດ້ອັນນັ້ນເດ້ ມັນຫ່າງກັນຢູ່ເດ້ພີ່ນ້ອງເອີຍເນາະ ມັນບໍ່ໄດ້ຖີ່ກັນເນາະ. ຫ່າງເນາະ ແຕ່ຈິງເນາະ. ໂດຍ. ຫ່າງຫຼາຍເລີຍ. ເສົານີ້ ເສົານີ້ ໂອ້ ຕົ້ນໜຶ່ງເພິ່ນຢູ່ ໄປໄກໆ ປະມານນັ້ນເລີຍເນາະ. ຫຼາຍມື້ແຫຼະ ເຮືອນນ້ອງເພິ່ນກໍໄດ້ ເພາະວ່າເພິ່ນກໍບໍ່ຄ່ອຍວ່າງ ພີ່ນ້ອງເນາະ ບໍ່ຄ່ອຍວ່າງມາເຮັດແບບຈິງໆ ຈັງໆ ຫັ້ນນະ ຊ່າງກໍໄດ້. ແລ້ວງານ ບາງທີງານໝ່ອງເພິ່ນເຮັດເລັ່ງ ເລັ່ງ ເຂົາເຈົ້າຢາກໃຫ້ມັນແລ້ວໄວ ກໍຕ້ອງໄປເຮັດໂຕນັ້ນກ່ອນ. ຄືແບບນີ້ແຫຼະນີ້ ກໍຄືແບບບ່ອນອື່ນເພິ່ນເລັ່ງນີ້ ໃຫ້ໄປເຮັດໂຕນັ້ນກ່ອນ ເພິ່ນກໍໄປເຮັດໂຕນັ້ນກ່ອນ ເພິ່ນກໍປະເຮືອນແຕງຈິງກ່ອນເນາະ. ມື້ອື່ນຊິມາຫຼືບໍ່ບຸນີ້? ບໍ່ຮູ້. ຊົງດອກເນາະ. ເຂົາບອກຢູ່ບໍ່ ເຂົາຢຸດຈັກມື້? ບໍ່ຮູ້ ຍັງບໍ່ໄດ້ບອກຊ້ຳ. ອ້າວ ເຂົາບໍ່ໄດ້ບອກນຳພໍ່ເຈົ້າບໍ່? ບໍ່ໄດ້ບອກບໍ່? ບໍ່ໄດ້ບອກວ່າຊິຢຸດບໍ່? ບໍ່ໄດ້ບອກ. ກໍນານໄດ້ຂຶ້ນຢູ່ແລ້ວຊະເນາະ. ໂດຍ. ເປັນຫຍັງເອີຍ ປາກນີ້ກໍຄືເກົ່າຢູ່ເນາະ. ເອົາ ກັບໄປເລື້ອຍໆ ພີ່ນ້ອງເອີຍເນາະ. ເພິ່ນຊິແລ້ວຕອນໃດ? ກາງໆເດືອນພຸ້ນແຫຼະ ຄິດວ່າ. ໜ້າຈະແມ່ນ ກາງໆເດືອນນີ້ພຸ້ນແຫຼະເນາະ. ເສົາຕົວນີ້ ເສົາ ແປງເສົາໂຊ ພີ່ນ້ອງເອີຍເນາະ. ເອີຍ ມາກໍບໍ່ເຫັນເພິ່ນເຮັດຊ້ຳ ພີ່ນ້ອງເອີຍເນາະ. ກໍຄືຊິມາອັບເດດຊ່ຳນີ້ແຫຼະ ກໍຊິບໍ່ໄດ້ຄຸຍຫຍັງຫຼາຍແຫຼະ. ແມ່ໄປໃສສະແຕງກຸ້ງ? ແມ່ໄປສອນຫອຍ. ຮະ? ໄປສອນຫອຍ. ສອນຫອຍບໍ່? ໂດຍ. ໂອ້ ໄປຮ້ອນໆນີ້ນະ. ຫາກໍມື້ກີ້ນີ້ໄປ. ໄປມື້ກີ້ນີ້ໂລດບໍ່? ໂດຍ. ເອົາ ກໍມີແຕ່ອົດເອົາຫັ້ນແຫຼະເນາະ ເພາະວ່າມັນຄືຊິດົນພຸ້ນແຫຼະ ພີ່ນ້ອງເອີຍເນາະ ຈັ່ງຊິໄດ້ຂຶ້ນຢູ່ຫັ້ນນະ ກໍຈະປະມານກາງໆເດືອນ ບໍ່ຈັກເນາະ ເພາະວ່າເຂົາເຈົ້າຢຸດດຸເດ້. ມານັ່ງກ່ອນລະ ໂອ້ຍເນາະ. ຮ້ອນ. ແມ່ໃຈດີຍັງບໍ່ມາຢູ່ເນາະ? ຍັງ. ຫຼາຍມື້ບໍ່ໄດ້ຊິມາເນາະ? ໂດຍ. ເປະ ພໍ່ເຈົ້າໄປຖາມເຂົາເຈົ້າເບິ່ງອີກເດີ. ໂດຍ. ຖາມອັນນັ້ນແຫຼະ ວ່າເຂົາເຈົ້າຢາກໄດ້ເງິນແລ້ວບໍ່ຫັ້ນນະ. ໂດຍ. ຫຼືວ່າຮອດມື້ມັນຈັ່ງຈ່າຍກໍໄດ້ ຫຼືວ່າແນວໃດ ກໍໃຫ້ພໍ່ເຈົ້າໄປຖາມເບິ່ງ. ໂດຍ. ເນາະ ແຈ້ງຂ່າວດີນ້ອງເພິ່ນ ພີ່ນ້ອງເອີຍເນາະ. ນ້ອງແຕງຈິງເນາະ ຊິມີໄຟຟ້າເຂົ້າເຮືອນແລ້ວ ພີ່ນ້ອງເອີຍເນາະ ຈະໄດ້ໄຟສະຫວ່າງແລ້ວບາດນີ້. ເວລາເຮັດເຮືອນໃຈດີກໍຢືມໄຟຈາກນ້ອງແຕງຈິງຫັ້ນແຫຼະ ໄປກົບໝອກກົບໄມ້ເນາະ ພີ່ນ້ອງເອີຍ. ຜູ້ໃດຜູ້ໜຶ່ງໄດ້ແລ້ວ ມັນກໍຖືວ່າໂອເຄແຫຼະເນາະ. ສົມມຸດວ່າເຮືອນຫຼັງນັ້ນໄດ້ ກໍຢືມໄຟຫຼັງນັ້ນມາກົບໄມ້ ພີ່ນ້ອງເອີຍເນາະ. ແຕ່ວ່າເຮືອນໃຈດີໄດ້ ເຮືອນແຕງຈິງໄດ້ ກໍເຮືອນໃຈດີກໍສະບາຍບາດນີ້ ເພາະວ່າບໍ່ຕ້ອງໄປເອົາໄຟນຳຄົນອື່ນຫັ້ນນະ ຫຼືວ່າໄຟເຂົາເຈົ້າເອົາມາເຮັດ ໄຟອັນຈັກເຂົາເຈົ້າ ເຂົາເຈົ້າກໍຈະຄິດແພງອີກ ຄ່າສ້າງກໍຊິໄດ້ລົດລົງອີກ ຄະແນນວ່າເຮົາມີອັນໄຟຟ້າແລ້ວເດ້ ຈາກ 20-30 ລ້ານກໍຊິລົດລົງມາຫຼາຍເຕີບຢູ່. ຖ້າເບິ່ງນີ້ແຫຼະພີ່ນ້ອງເອີຍເນາະ ວ່າຄ່າສ້າງເຮືອນຫຼັງນີ້ຊິເທົ່າໃດຫັ້ນນະ. ເພາະວ່າເຮົາຊິເຮັດເຮືອນໃໝ່ເດ້ ເອົາເປັນໃໝ່ເບິດເລີຍພີ່ນ້ອງເອີຍເນາະ ເຮືອນໃຈດີເນາະ ຊິເຮັດຊົງໂມເດີນ. ຈິງໆນີ້ເຮືອນລາວເວີວັງເລີຍເດ້ພີ່ນ້ອງ ໃຫຍ່ແຮງອະ ສູງ ຫຼັງຄາສູງຢູ່ກໍບໍ່ຮ້ອນດອກ ຖືວ່າໂອເຄແຫຼະ ຢູ່ໄດ້ແຫຼະບັດນີ້. ພາກັນກິນເຂົ້າກັບຫຍັງຫະ ແຕງຈິງ? ມື້ເຊົ້ານີ້? ແມ່ນ. ຍັງ. ຍັງບໍ່ໄດ້ກິນເຂົ້າເຊົ້າບໍ່? ເຂົ້າທ່ຽງຍັງບໍ່ໄດ້ກິນ ເຂົ້າເຊົ້າກິນແລ້ວ. ເຂົ້າທ່ຽງບໍ່ມີຫຍັງກິນບໍ່ລະ? ຍັງບໍ່ຫິວ. ບໍ່ຫິວບໍ່? ຊຸມນ້ອງໆເພິ່ນໄປໃສຊະ? ຊຸມລ້ຽງ ຊຸມໃຈດີຢູ່ພຸ້ນບໍ່? ໂດຍ ເຮືອນແມ່ເຖົ້າ. ກໍບໍ່ໄດ້ໄປໃສບໍ່ ຊຸມເພິ່ນກໍໄດ້? ບໍ່ໄດ້ໄປໃສ. ມັນຮ້ອນເນາະ. ໂດຍ. ເສຍຫຍ້າມັນເປັນໃດຊ່ວງນີ້? ເສຍແລ້ວເບິດແລ້ວບໍ່? ຍັງບໍ່ຮູ້ຄືກັນ. ຮະ? ບໍ່ໄດ້ໄປເສຍນຳເຂົາ ຢູ່ເຮືອນນີ້ແຫຼະ ເບິ່ງສ້າງເລີຍກັບແມ່. ບໍ່ວ່າຊຸມນ້ອງລ້ຽງເພິ່ນກໍໄປຢູ່ບໍ່? ໄປ ແຕ່ເຊົ້ານີ້ກໍໄປຢູ່. ຂອງເຈົ້າບໍ່ໄດ້ມີບໍ່ມັນ? ບໍ່ມີ. ເອົາ ຄືບໍ່ເຮັດນຳເພິ່ນ? ບໍ່ມີດິນ. ບໍ່ມີດິນ? ໂດຍ. ເອົ້າ ດິນຂໍນຳພໍ່ຕູ້ແມ່ຕູ້ແຫຼະ. ເຮັດໃຫ້ຢູ່ ແຕ່ວ່າທີ່ນັ້ນນະ ມັນໄກຈາກເຮືອນຫຼາຍນະ. ຮະ? ມັນຢູ່ພຸ້ນນະ. ມັນໄກ? ມັນບໍ່ໄດ້ໄກປານໃດ ແຕ່ວ່າຄ່າອັນນັ້ນ ຄ່າເຂົາໄຖນີ້ ບໍ່ມີເງິນໄຖ. ອໍ ມັນແພງບໍ? ໂດຍ. ພໍ່ເຈົ້າລາວບໍ່ໄດ້ເຮັດໄຮ່ເຮັດສວນເນາະ? ໂດຍ. ຄ້າຂາຍພີ່ນ້ອງເອີຍເນາະ. ຊ່ວງນີ້ກໍໃຫ້ລາວຢູ່ເຮືອນ ບາງທີລາວກໍໄປຢູ່ ບາງທີກໍໄດ້ໄປ ບາງຊ່ວງໄປອັນນີ້ ໄດ້ມາຢູ່ບໍ່ໄກ່ ຊ່ວງໄປສະຫວັນເມື່ອກີ້ນີ້ນະ? ໄດ້ຢູ່. ໄດ້ມາຈັກໂຕ? ໄກ່ກິນນະ ບໍ່ຄືກັນ. ຂາຍໄດ້ກຳໄລຢູ່ບໍ່? ບໍ່. ແຕ່ຫຼຸບ. ຊ່ວງນີ້ມັນຫຼຸບ ຫຼຸບຕະຫຼອດເລີຍ ພໍ່ຕູ້ນ້ອຍ ພີ່ນ້ອງເອີຍເນາະ. ບໍ່ໄດ້ລາວວ່າ. ໂອ້ຍເນາະ ຈັກຊິວ່າຈັ່ງໃດ. ເຂົ້າຊຸມເຈົ້າກິນກໍເບິດແລ້ວບໍ່? ເຂົ້າກິນຊຸມເຈົ້າ? ບໍ່ຮູ້ຄືກັນ ຍັງບໍ່ໄດ້ເບິ່ງ. ເຂົ້າກິນຊຸມເຈົ້າໃດ? ໜ້າຊິຍັງ. ຍັງມີຢູ່ບໍ່? ຍັງມີຢູ່. ຊ່ວງນີ້ຫຼຸບຕະຫຼອດເນາະ ຊ່ວງນີ້ເນາະ. ໂດຍ. ໜ້າຝົນແລ້ວແຮ່ງຄັກແລ້ວນີ້ ໄກ່ ຄັນວ່າມັນໜາວນີ້ກໍລຽບຮ້ອຍ ໄກ່ຖືກຝົນ. ວ່າແລ້ວແມ່ນຫຍັງກໍແພງ ຄຸມື້ນີ້ໄປສະຫວັນກໍ ຄ່າລົດເທົ່າໃດບຸນີ້ 2-3 ແສນບໍ? 3 ແສນແລ້ວຕິ. ຈາກບ້ານແຕງຈິງນີ້ໄປສະຫວັນປະມານ 3 ແສນບໍ ແຕງຈິງ? ມື້ນັ້ນນະ ພໍ່ໄປສະຫວັນນະ ຄົນທີ່ຂັບລົດໂດຍສານນີ້ເຂົາວ່າ ຂຶ້ນແລ້ວເດີ 3 ແສນແລ້ວເດີ ຂຶ້ນ 3 ແສນແລ້ວ. ມື້ລາວໄປທຳອິດ ໄປທີ່ນ້ຳມັນກະຊິຂຶ້ນນະ 250,000 ແລ້ວ. ຂຶ້ນນະ. ແພງເນາະ. ໂດຍ. ວ່າແລ້ວນ້ຳມັນລິດໜຶ່ງ 50 ພັນແຫຼະ ພີ່ນ້ອງເອີຍເນາະ. ຄັນວ່າບໍ່ເອົາຂຶ້ນ ກໍເຈົ້າຂອງຊິກິນຫຍັງເນາະ ພວກຂັບລົດກໍໄດ້ ຕ້ອງຂຶ້ນ. ແຕ່ກີ້ຍັງວ່ານ້ຳມັນລິດໜຶ່ງເທົ່າໃດ 30 20 ພັນ 20 ປາຍພັນແບບນີ້. ມັນກະ ຄ່າລົດກະຊິປະມານແສນປາຍ ກະພໍອັນນັ້ນຢູ່ ພໍໄປພໍມາຢູ່. ແຕ່ຄຸມື້ນີ້ບໍ່ໄດ້ແລ້ວ ຄຸມື້ນີ້ຂັ້ນຕ່ຳຕ້ອງ 3 ແສນ ຫຼືວ່າ 250,000 ພຸ້ນແຫຼະເນາະ. ໂດຍ. ເກືອບ 500 ບາດ ຈາກນີ້ໄປພຸ້ນນະ ພີ່ນ້ອງເອີຍເນາະ. ຈາກບ້ານແຕງຈິງໄປສະຫວັນນີ້ກໍປະມານ 200 ກວ່າ ກວ່າຫຼັກ ກວ່າກິໂລ. ແມ່ນ 200 ກວ່າກິໂລ. ກໍບໍ່ໄກພີ່ນ້ອງເອີຍເນາະ ຂີ່ລົດປະມານ 2 ຊົ່ວໂມງເນາະ 3 ຊົ່ວໂມງເນາະ. ໂດຍ. ອັນນັ້ນລົດສ່ວນໂຕກໍປະມານ 3 ຊົ່ວໂມງໄປ ຕີໃສ່ຄ່າວໆ ປະມານນັ້ນ ປະມານນັ້ນພີ່ນ້ອງເອີຍເນາະ. ຄັນວ່າລົດໂດຍສານເຂົາເຈົ້າຍັງວ່າເຂົາເຈົ້າຈອດເອົາຜູ້ນັ້ນຜູ້ນີ້ເດ້ ມັນກໍນານຮອດເນາະ. ແຕ່ລົດສ່ວນໂຕຄືເຮົາຂີ່ລົດຈັກນີ້ກໍ 5 ຊົ່ວໂມງພຸ້ນແລ້ວ ແລ້ວລົດສ່ວນໂຕເຮົາໄດ໋ ມັນເມື່ອຍໄດ໋ ຂີ່ລົດຈັກບໍ່ຄືລົດໃຫຍ່ເດ້ເນາະ. ໂດຍ. ມັນຮ້ອນບັດນີ້ແຮງຄັກພີ່ນ້ອງເອີຍ. ເປັນໃດລະ ດີໃຈບໍ່? ດີໃຈ. ດີໃຈເດ້ເນາະ ໄດ້ຟືນໄດ້ໄຟ ໄດ້ນ້ຳໄດ້ໃນໃຊ້ ໂອ້ຍເນາະ ຖືວ່າເປັນຂ່າວດີສຸດໆເລີຍເນາະ. ທາງຄອບຄົວນ້ອງຕິງຈິງ ພີ່ນ້ອງເອີຍເນາະ ຝັນໄວ້ຈາກຕອນນັ້ນມາຈົນຮອດຕອນນີ້ ຕອນນີ້ກໍຄວາມຝັນເປັນຈິງແລ້ວເນາະ. ໂດຍ. ມີທັງໄຟຟ້າ ມີທັງນ້ຳ ມີລົດໄຟຟ້າພ້ອມ ສະບາຍແລ້ວ. ບັດນີ້ຊິເອົາລົດໄຟຟ້າຂີ່ໄປໂຮງຮຽນ. ໂດຍ. ໄປໂຮງຮຽນກໍໄປບ້ານດົງພຸ້ນເນາະ. ໂດຍ. ໄປບ້ານດົງ ຢາກມາຮອດກັບເມືອເຮືອນຊ້ຳ. ຈັກກິໂລເນາະ ຂີ່ລົດໄຟຟ້ານີ້? ບໍ່ຮູ້ຄືກັນ ຄັນ ຮອດບໍ່ 20? ຂີ່ແຕ່ເຮືອນນີ້ໄປຮອດບ້ານດົງນະ ຮອດຢູ່ ແຕ່ວ່າບັດເມືອເຮືອນບໍ່ຮອດ. ບັດຂາກັບມາຍັງບໍ່ຮອດເນາະ. ໂດຍ. ກໍຢ່າແຫຼະ ອາໄສຂີ່ແຖວນີ້ແຫຼະ. ໂດຍ. ເນາະ ດີກວ່າບໍ່ມີໃຫ້ຂີ່ຫັ້ນນະ. ຂີ່ ເວລາເຮົາໄປຊື້ນ້ຳຊື້ຫຍັງນີ້ ໄປບ້ານນີ້ກໍໄດ້ ບ້ານໜອງແດງນີ້ເນາະ. ໂດຍ. ຢູ່ໃກ້ໆນີ້ ຖ້າມີໄຟມັນກໍງ່າຍຢູ່ເນາະ ຖ້າບໍ່ມີໄຟ ຄືຄູ່ມື້ນີ້ກໍຄືແບບບໍ່ໄດ້ອັນນັ້ນບໍ່? ບໍ່. ຈອດໄວ້ ຖິ້ມໄວ້ຊື່ໆ. ໂດຍ. ເອີຍເນາະ ແລ້ວກັນພີ່ນ້ອງເອີຍເນາະ ຈະວ່ານັອກແລ້ວບໍ່ຈັກ? ຍັງ. ຍັງຢູ່ບໍ່? ໂດຍ. ຄິດວ່າມັນນັອກ ຍັງຢູ່ເນາະ. ຈັກມື້ແລ້ວເຈົ້າບໍ່ໄດ້ຂີ່? ຫຼາຍເດືອນແລ້ວ. ຫຼາຍເດືອນແລ້ວບໍ່? ໂດຍ. ເດືອນ ໜູກັດສາຍໄຟແລ້ວຈ້ະ? ບໍ່ ຍັງ. ອໍ ບໍ່ໄດ້ມີໜູຕິ? ມີຫຼາຍຢູ່ ແຕ່ວ່າເອົາມ້ຽນຢູ່ອີກ. ລະວັງດີໆເດ້ ໜູກັດສາຍໄຟ ຈັກໜ້ອຍສາດໄຟບໍ່ເຂົ້າ ຂີ່ບໍ່ໄດ້ເດ້. ໂດຍ. ພີ່ນ້ອງເອີຍ ເອົາ ອົດໃຈໄວ້ເນາະ ດຽວຊິໂທໄປຫາຊ່າງໄຟຟ້າເພິ່ນອີກເທື່ອໜຶ່ງ ພີ່ນ້ອງເອີຍເນາະ ວ່າເພິ່ນສະດວກມາເຮັດເອກະສານມື້ໃດເນາະ ເພາະວ່າຕ້ອງປະກອບເອກະສານ ແບບວ່າຍື່ນເລື່ອງໄປເອົາໝໍ້ ນີ້ແຫຼະ ໝໍ້ນັບໄຟ ພີ່ນ້ອງເອີຍເນາະ ມາເຂົ້າໄຟຟ້າໃຫ້ນ້ອງຈິງໆເນາະ. ເງິນກໍມາຮອດຈອດເຖິງແລ້ວ ພີ່ນ້ອງ ກໍມີແຕ່ລໍ ອັນນີ້ລໍເຂົ້າໄຟໃຫ້ນ້ອງເພິ່ນຢ່າງດຽວເນາະ. ເອົາ ກໍມີແຕ່ຝາກນ້ອງແຕງຈິງເນາະ ຂອບຄຸນທາງພໍ່ນ້ອຍເພິ່ນແດ່ເນາະ. ໂດຍ. ເອົາ ເວົ້າຜ່ານເດີ ເດີ. ຂອບຄຸນ ຂອບຄຸນພໍ່ນ້ອຍຫຼາຍໆ ທີ່ສົ່ງເງິນເອົາເຂົ້າໄຟໃຫ້ລູກ ກໍຂໍໃຫ້ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ນອນຫຼັບຂໍໃຫ້ໄດ້ເງິນໝື່ນ ຕື່ນມາຂໍໃຫ້ໄດ້ເງິນແສນ ຂໍໃຫ້ຄອບຄົວມີແຕ່ຄວາມສຸກຄວາມຈະເລີນ ສາທຸ. ພ້ອມດ້ວຍທີມງານເພິ່ນເນາະ ຂໍໃຫ້ມີແຕ່ສິ່ງດີໆເຂົ້າມາ ທາງອ້າຍນ້ອຍ ພີ່ນ້ອງເອີຍເນາະ ຜູ້ທີ່ວ່າຈິດໃຈປະເສີດເນາະ ພ້ອມດ້ວຍທີມງານເພິ່ນນັ້ນແຫຼະເນາະ ເພິ່ນຊ່ອຍຄອບຄົວນ້ອງແຕງຈິງມາເຮັດເຮືອນເນາະ ໃຫ້ຄວາມຝັນນ້ອງເປັນຈິງເນາະ ໃຫ້ພໍ່ຕູ້ນ້ອຍໄດ້ຢູ່ກັບລູກກັບເຕົ້າເພິ່ນນັ້ນແຫຼະເນາະ. ເພິ່ນກໍອີ່ຕົນຕູ້ນ້ອຍວ່າຊັ້ນເນາະ ເພາະວ່າລາວກໍເຖົ້າຫຼາຍແລ້ວວ່າຊັ້ນເນາະ ຈັກຊິຫາເຮັດເຮືອນເຮັດຊານຢູ່ກັບລູກກັບເຕົ້າໄດ້ຫຼືບໍ່ເນາະ. ກໍເລີຍທາງອ້າຍນ້ອຍເນາະ ກັບທີມງານລາວ ກໍເລີຍຍື່ນມືເຂົ້າມາຊ່ອຍເນາະ ຄອບຄົວນ້ອງແຕງຈິງເພິ່ນເນາະ ໃຫ້ເຮົາເນາະ ເປັນສະພານບຸນໃຫ້ເຂົ້າໄຟໃຫ້ອີກ ພີ່ນ້ອງເອີຍເນາະ. ໂອ້ຍ ກໍດີໃຈນຳພໍ່ຕູ້ນ້ອຍເພິ່ນຫຼາຍໆເນາະ ຄວາມຝັນນ້ອງແຕງຈິງກໍເປັນຈິງແລ້ວເນາະ. ໂດຍ. ເອົາ ດີໃຈນຳເດີຫຼ້າເດີ. ໂດຍ. ດຽວໃຫ້ພໍ່ເຈົ້າໄປຖາມເຂົາເຈົ້າອີກເທື່ອໜຶ່ງແດ່ເດີ ວ່າເຂົາເຈົ້າຊິໃຫ້ຈ່າຍເງິນເລີຍບໍ່ ຫຼືວ່າແນວໃດເນາະ. ໂດຍ. ໂອເຄນະ ບ່າວໄປປະແລ້ວເດີ ບັດນີ້ເດີ. ໂດຍ. ເອົາ ສະບາຍດີເດີຫຼ້າເດີ. ສະບາຍດີ. ມາ ພີ່ນ້ອງເອີຍເນາະ ໂທ້ ຮ້ອນ ຮ້ອນ ພີ່ນ້ອງເອີຍເນາະ ອາກາດຖືວ່າສຸດໆເລີຍ ມື້ນີ້ກໍໄດ້. ໂອ້ ລູກກໍຢາກໜ້າມືດ ພີ່ນ້ອງເອີຍເນາະ. ໂອ້ຍ ແລ້ວກັນບາດນີ້ເນາະ. ເອົາ ຈັ່ງໃດກໍຢູ່ດີມີແຮງ ຂອບຄຸນພໍ່ແມ່ພີ່ນ້ອງ FC ເບິດທຸກຜູ້ທຸກຄົນເດີ ທີ່ເປັນກຳລັງໃຈໃຫ້ເນາະ. ເຮົາກໍຊິຂໍໂຕລ່ຳລາແລ້ວເນາະ ມື້ນີ້ຊ່າງເພິ່ນກໍບໍ່ມາ ພີ່ນ້ອງເອີຍເນາະ. ຢຸດອີກແລ້ວ ພີ່ນ້ອງເອີຍເນາະ. ໂອ້ຍ ທ່ຽວແຕ່ຢຸດເນາະ. ເອົາ ກໍບໍ່ເປັນຫຍັງ ພີ່ນ້ອງເອີຍເນາະ ກໍເຮັດໄປເລື້ອຍໆເນາະ. ຢູ່ດີມີແຮງ ຂອບຄຸນຫຼາຍໆ ຂອບຄຸນ FC ທຸກໆຄົນເນາະ. ມື້ນີ້ກໍມາແຈ້ງຂ່າວດີນ້ອງເພິ່ນເນາະ ພໍດີວ່າຜູ້ໃຫຍ່ເພິ່ນຝາກເງິນມາເປັນທີ່ຮຽບຮ້ອຍແລ້ວ ເຂົ້າຟືນເຂົ້າໄຟໃຫ້ທາງນ້ອງແຕງຈິງເພິ່ນເນາະ. ເອົາ ຢູ່ດີມີແຮງ ຂອບຄຸນຫຼາຍໆເດີ FC ເບິດສູ່ຜູ້ສູ່ຄົນ. ພົບພໍ້ກັນໃໝ່ເນາະ ສຳລັບຄລິບນີ້ໄປແລ້ວ ສະບາຍດີພີ່ນ້ອງ.